ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ. ມື້ນີ້ຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສາຍຄຳ Channel ພີ່ນ້ອງເອີຍ. ມື້ນີ້ຊິໄປແກ່ເອົາຟືນພີ່ນ້ອງເອີຍ ຊິໄປແກ່ເອົາຟືນພີ່ນ້ອງ. ເອົາງົວໄປສົ່ງກິນຫຍ້າຢູ່ເດີ່ນພ້ອມພີ່ນ້ອງເອີຍ. ຈັ່ງໃດກໍຝາກຕິດຕາມຊົມຄລິບໃຫ້ຈົບນີ້ເດີພີ່ນ້ອງ. ເຮີ້ຍ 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 ຕິດຕາມເບິ່ງນຳກັນພີ່ນ້ອງ ມັນຊິເປັນຈັ່ງໃດ. ພົບກັບຊ່ອງຢູທູບ ບ່າວສາຍຄຳ Channel. ອັນນີ້ຊິເປັນທົ່ງໄຮ່ທົ່ງນາພີ່ນ້ອງ ນາຕີນບ້ານເພິ່ນ. ມື້ກ່ອນກໍເປັນນາເຮືອເດ້ພີ່ນ້ອງເອີຍ ເປັນນາເຮືອຫຼາຍ ເປັນ 100 200 ປີ ແຕ່ວ່າມາບຸກເບີກດຸດໃໝ່ພີ່ນ້ອງ ເປັນນາງາມ. ໄປພີ່ນ້ອງ ໄປຕາມຊົມນຳກັນພີ່ນ້ອງ ຊິເປັນຈັ່ງໃດພີ່ນ້ອງເອີຍ. ກັບທັກທາຍສະບາຍດີພີ່ນ້ອງ ພົບກັບຊ່ອງຢູທູບ ບ່າວສາຍຄຳ Channel ພີ່ນ້ອງເອີຍ. ມື້ນີ້ບ່າວສາຍຄຳ Channel ຊິເດີນທາງໄປອັບຟືນພີ່ນ້ອງເອີຍ ທາງຊ່ອງຢູທູບ ບ່າວສາຍຄຳ Channel. ຝາກກົດໄລກົດແຊກົດຕິດຕາມນີ້ເດີພີ່ນ້ອງ. ເອົາພີ່ນ້ອງ ຕອນນີ້ກໍຮອດເດີ່ນແລ້ວເດີພີ່ນ້ອງເດີ. ເດີ່ນອັນທີ່ວ່າທາງບ່າວສາຍຄຳ Channel ເອົາງົວຄວາຍມາຜູກພີ່ນ້ອງ ຜູກກິນຫຍ້າພີ່ນ້ອງ. ໄປພີ່ນ້ອງໄປ ເລາະເບິ່ງ ຜູກໝົດແລ້ວບໍ່ ງົວນີ້ກໍໄດ້ເນາະ ແມ່ກໍດີເນາະ ຜູກໝົດແລ້ວບໍ່ພີ່ນ້ອງເອີຍ. ຝາກກົດໄລກົດແຊກົດຕິດຕາມຊ່ອງໃຫ້ແດ່ເດີພີ່ນ້ອງ. ປາໂທ້ ຜູກແລ້ວບໍ່ແດງອັນນີ້ນະ ຜູກໄວ້ແລ້ວບໍ່ ເບິ່ງ ປາໂທ້ ຄືຜູກສູງແທ້. ປາໂທ້ ພີ່ນ້ອງເອີຍ. ເອົາ ພີ່ນ້ອງ ທັກທາຍເດີພີ່ນ້ອງ ກັບທັກທາຍສະບາຍດີ ຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສາຍຄຳ Channel ພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ. ເຂົ້າມາກໍກົດໄລກົດແຊກົດຕິດຕາມໃຫ້ກັນແດ່ເດີພີ່ນ້ອງ. ຢູ່ທາງບ່າວສາຍຄຳ Channel ກໍຊິໄປຜູກຄວາຍໄວ້ກ່ອນພີ່ນ້ອງເອີຍ. ຢູ່ ນີ້ເດ້ ໄປ ນ້ອງເອີຍ ເພິ່ນວ່າບໍ່ໃຫ້ຜູກພີ່ນ້ອງ ເພິ່ນວ່າບໍ່ໃຫ້ຜູກ ເພິ່ນວ່າ. ໂອ້ໂຕ ຊິພາໄປເບິ່ງຕົ້ນໄມ້ພີ່ນ້ອງເອີຍ ຍ້ອນຫຼັງໄປເບິ່ງຕົ້ນໄມ້ ຕົ້ນນັ້ນເດ້ພີ່ນ້ອງ ຕົ້ນໄມ້ເຄັງພີ່ນ້ອງເອີຍ ຕົ້ນໄມ້ເຄັງ. ໄມ້ເຄັງພີ່ນ້ອງເອີຍ ເປັນໄມ້ 3000 ປີພີ່ນ້ອງ ປະມານ ໄປພີ່ນ້ອງ ໄປເບິ່ງໄປ. ສາໂທ້ ແທ້ພີ່ນ້ອງເອີຍ ເຄີຍບອກເລກເທື່ອໜຶ່ງແລ້ວເດ້ພີ່ນ້ອງ ຄ້ຳຄູນແຮງເທົ່າໃດ ແຕ່ເກົ່າມີເຫັດເດ້ພີ່ນ້ອງເອີຍ ມີເຫັດທີ່ແບບອັນ ເຂົາເຈົ້າອັນລັກໄປແລ້ວພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງ ຕົ້ນໄມ້ເຄັງ ແລ້ວກໍມີອັນເຄືອໄຮ ເຄືອໄຮໂອບຢູ່ພີ່ນ້ອງເອີຍ. ຄິດວ່າຊິເປັນອັນຕົ້ນເຄັງຫຼາຍຮ້ອຍຫຼາຍພັນປີແລ້ວພີ່ນ້ອງເອີຍ ປະມານ 3000 ປີຄືຊິຮອດເດ້ພີ່ນ້ອງ. ໃຫຍ່ແຮງພີ່ນ້ອງ ລະດັບໄມ້ຍ່າງດົງລີງ ແຕ່ເກົ່ານະມີເຫັດຢູ່ນີ້ພີ່ນ້ອງ ມີເຫັດຢູ່ນີ້ເດ້ພີ່ນ້ອງ. ນີ້ໆໆ ພີ່ນ້ອງ ຢູ່ນີ້ ນີ້ ນີ້ ເຄີຍຖືກເລກ 10000 ບາດ ຫວ່າງອັນຫຼາຍປີແລ້ວເດ້ພີ່ນ້ອງເອີຍ. ເຂົາເອື້ອຍກັບອ້າຍຖືກ ແຕ່ວ່າມີຄົນນະມາລັກພັນເອົາໄປຂາຍພີ່ນ້ອງເອີຍ ແບບບໍ່ຂໍນຳເຈົ້າຂອງ ຮູ້ຢູ່ວ່າເປັນເຫັດຢູ່ໃນເດີ່ນ ອະນຸລັກ ຫຼືວ່າຮັກສາໄວ້ເປັນເຈົ້າທີ່ນະພີ່ນ້ອງເອີຍ. ບ່າວສາຍຄຳ Channel ເຊື່ອໄດ້ວ່າອັນ ເປັນອັນສິ່ງສັກສິດ ຊັ້ນຄົນເຮົາຊິຖືກ ຊັ້ນພໍ່ແມ່ພີ່ນ້ອງເຮົາມາເບິ່ງນະ ບາງຄົນກໍຖືກ ແຕ່ຕອນນີ້ມິດແລ້ວພີ່ນ້ອງເອີຍ ເພິ່ນກໍບໍ່ປົ່ງມາໃໝ່ເນາະພີ່ນ້ອງເນາະ. ເປັນເຫັດນ້ອຍອອກມາອີກ ສ່ອງເບິ່ງເຫັນຕົວເລກພີ່ນ້ອງເອີຍ. ອັນນີ້ບໍລິເວນຮາກມັນຊິເປັນແບບນີ້ແຫຼະພີ່ນ້ອງ. ໂທ້ ພີ່ນ້ອງເອີຍ ເບິ່ງເອົາເດີພີ່ນ້ອງເດີ ຢູ່ນາຄຳມະນົງເດີພີ່ນ້ອງນີ້ເດີ ລືມແຈ້ງບອກ ລືມບອກພີ່ນ້ອງເນາະ. ຢູ່ຫົວນາຄຳມະນົງ ບ້ານນາຊານ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ງາມບໍ່ພີ່ນ້ອງ? ໂອບຄັກໂອບແນ່ເດີພີ່ນ້ອງເອີຍ. ປາໂທ້ ເບິ່ງເນາະພີ່ນ້ອງ. ໄປພີ່ນ້ອງເບິ່ງອີກ ເລາະເບິ່ງພຸ້ນພີ່ນ້ອງ. ແມ່ບ່າວສາຍຄຳ Channel ກໍຈູງຄວາຍຈູງງົວຍ້າຍຂຶ້ນໄປເທິງພີ່ນ້ອງເອີຍ. ອາຊີບ ຊາວໄຮ່ຊາວນາ ລ້ຽງງົວລ້ຽງຄວາຍລ້ຽງສັດ ພີ່ນ້ອງເອີຍ. ເບິ່ງເອົາຫັ້ນແຫຼະ. ຫຸຍ ຫຸຍ ໄປ ຫຸຍ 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 ໄປສູ ໄປກິນຫຍ້າເທິງໄປ. ຫຸຍ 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 ໄປ ແດງ ໄປ ໄປ ຫຸຍ ຫຸຍ ຂຶ້ນເທິງ ເທິງ ເທິງໄປ ຫຸຍ ຫຸຍ ໄປ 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 ພຸ້ນ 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 ຈູງຂຶ້ນໄປແລ້ວພຸ້ນ. ຢູ່ຫົວນາຄຳພະນົງ ບ້ານນາຊານເດີພີ່ນ້ອງນີ້ເດີ. ທັກທາຍສະບາຍດີພີ່ນ້ອງ. ຊີນພື້ນພີ່ນ້ອງເອີຍ. ໂທ້ ຊີນພື້ນນະ ພື້ນໃສ່ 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 ພື້ນໃສ່. ແມ່ກໍໄດ້ພີ່ນ້ອງເອີຍ ມາພື້ນກັບແມ່ມື້ນີ້ ທາງບ່າວສະຄຳ Channel ກໍໄດ້ ມາພື້ນ ພຸ້ນ. ເຂົາກິນຊູແຮງ ເຂົາເປັນແຮງ. ນະ ເຈົ້າເລົ່າຢູ່ນະ ຜ້າຂັດລາວນະ ໂຕນໃຫຍ່ເລີຍ. ແມ່ກໍໄດ້ ຈັ່ງໄປຈ້າງອັນນະ. ພຸ້ນພີ່ນ້ອງ ໄປເອົາໃໝ່ອີກນະ ເມື່ອຍເດີ້. ປະມານນີ້ແຫຼະພີ່ນ້ອງເອີຍ ພຸ້ນນະ ແມ່ກໍໄດ້ ເຕັມແລ້ວພີ່ນ້ອງເອີຍ ເກືອບເຕັມແລ້ວ ຟືນກັບພີ່ນ້ອງ. ທາງອັນບ່າວສະຄຳ Channel ກໍຊິໄດ້ກັບບ້ານແລ້ວເດີ້ພີ່ນ້ອງເອີຍ. ບັດນີ້ຊິໄດ້ກັບເຮືອນແລ້ວ ຍັງບໍ່ໄດ້ກິນເຂົ້າເຊົ້າພີ່ນ້ອງເອີຍ. ຫາຟືນມາດັງ ເມືອກ່ອນພີ່ນ້ອງ. ບັດນີ້ໄດ້ປະມານນີ້ແຫຼະພີ່ນ້ອງ ຟືນກໍໄດ້ເມື່ອຍ ຊິເມືອກ່ອນ ຊິກັບບ້ານກ່ອນ. ຝາກເບິ່ງຝາກຊົມຄລິບນີ້ເດີ້ພີ່ນ້ອງກໍໄດ້ເນາະ.